ເຊົ້າ ລອບເຊົ້າ. ເບິ່ງໃນຂົວຂາວເຂົາເຈົ້ານະ ງາມອີ່ຫຼີ ລາວໃສ່ກັບກ້າພີ່ນ້ອງເອີຍ ພໍດີຫຼົກ. ມາເກັບຜັກມື້ນີ້ ມື້ຄືນນີ້ກະໄປແລ້ວພີ່ນ້ອງເອີຍ ໄປໝ່ອງເຮັດງານນັ້ນລະ ໄປເບິ່ງຄວາມບວກ ໄປເບິ່ງກະໂອເຄຢູ່ພີ່ນ້ອງ ໝ່ອງເຮັດງານກະໂອເຄ ໝ່ອງຢູ່ ແຕ່ວ່າຂາດແຕ່ຫ້ອງນ້ຳແຫຼະ ຫ້ອງນ້ຳແນ່ ເຄືອກະມີ ຫຍັງກະມີໄດ໋ພີ່ນ້ອງເອີຍ. ຜັກຫຍັງນີ້ຄົບເລີຍ ຄົນເກາະຄົນໄຂ່ ອອກຫອມອອກຫົງມີເບິດເລີຍ ປູກງາມອີ່ຫຼີເນາະ ຜັກບອກຜັກບົ້ງ. ມາເກັບຫອມໄປປົ່ນປາ ຕົ້ມປາພີ່ນ້ອງ ປາດຸກ. ມື້ຄືນນີ້ເຂົາອ້າຍ ໂຕເພິ່ນຊິໄປໃສ່ເບັດວານນີ້ກະໄດ້ຫຼາຍເຕີບເດ້ ມີໂຕໃຫຍ່ໆເລີຍ. ໄດ້ແຕ່ໂຕໃຫຍ່ໆ ອ້າຍເພິ່ນຍັງບໍ່ທັນມາເຮັດງານຊ້ຳພີ່ນ້ອງເອີຍ ເພິ່ນຍັງອັນນັ້ນຊ້ຳ ອ້າຍຜູ້ຢູ່ນຳຫັ້ນແຫຼະ ອ້າຍແອດ. ວານນີ້ໄປຫາໝ່ອງອັນທີ່ນ້ອງມອສໄປເຮັດງານໄດ້ ຮ້ານໝູກະທະ ເພິ່ນມາຖາມ ເພິ່ນວ່າຢູ່ຈັງຫວັດໃດ? ໂອ້ ມືດຕຶບເລີຍ. ບອກເພິ່ນວ່າບໍ່ໄດ້ມືດຕຶບເນາະ ໄປບອກເພິ່ນວ່າອຳເພີຊິນນະມານ ເພິ່ນຄິດວ່າເປັນຄົນໄທ. ບໍ່ແມ່ນຕິເຈົ້າ. ປາດຸກຢູ່ພີ້ບໍ່ຢາກແຊບປານໃດ ມັນບໍ່ຄືປາດຸກບ້ານເຮົາພີ່ນ້ອງເອີຍ. ປາດຸກພັນກໍຍັງວ່າແຊບແບບໜຶ່ງ ປາດຸກອັນນີ້ ໂອ້ຍ ເນື້ອແບບແຂນໆເລີຍ. ຜັກຫຍັງນີ້ວະ? ເຮັດກິນເອງນີ້ແຫຼະລຸງ ສ່ວນຫຼາຍອ້າຍເພິ່ນຊິບໍ່ຄ່ອຍກິນນຳ. ງົງຫຍັງວະ ອ້າຍເພິ່ນຊິບໍ່ຄ່ອຍກິນນຳດອກ ມີແຕ່ລອບແລງ. ໃສມີຜັກຫຍັງອີກບາດນີ້? ເບິດລະ. ເຂືອ ງາມອີ່ຫຼີບາດນີ້. ໂອ້ ຕື່ນເບິດ ເຂືອໄປລົງໄງ. ໂອ້ ບວບໃຫຍ່ ຜັກບົ້ງ ໝາກຖົ່ວກໍມີ. ໝາກບວບຫຼາຍ ໃສ່ແກງໜໍ່ໄມ້ ໜໍ່ໄມ້ກໍມີເດ້ລຸງເອີຍ ຢູ່ຂ້າງພຸ້ນ ໜໍ່ໄມ້ ໝາກມ່ວງ ອີ່ຫຍັງ ໂອ້ ຄືກັນກັບບ້ານນັ້ນແຫຼະ ໃນບ້ານ. ອັນນີ້ກໍຊິເປັນປ່າກ້ວຍຄືກັນ. ຕົ້ມປາໃສ່ໝໍ້ອັນນີ້ ມັນຊິສຸກຢູ່ບໍ່? ປາດຸກກັບລູກໄມ້ໄຂ່ຊ້ຳ ປາດຸກໄມ້ໄຂ່ ປາດຸກ. ປີ້ງເມື່ອວານນີ້ໂຕບັກໃຫຍ່ ກິນບໍ່ເບິດ ກິນກັບແມວວານນີ້ ມື້ນີ້ກໍເລີຍວ່າຕົ້ມ. ຊິໄດ້ໄປເລາະເຂົ້າງານນະ ຖ້າເບິ່ງນະ ເຂົ້າງານ ໝ່ອງເຮັດງານນະ ເຂົ້າງານ 10 ໂມງ ເລີກກະ 4 ທຸ່ມ 5 ທຸ່ມ ນັ້ນລະ. ຍັງຄິດເງາະຊິໄປອາບນ້ຳຢູ່ໃສ ຫຼືວ່າໄປອາບນຳເພິ່ນບໍ່? ດຽວຊິຖາມພີ່ກ່ອນ ບໍ່ມີຫ້ອງນ້ຳ. ໂອ້ ເບິ່ງນີ້ ເບິ່ງນີ້ ກວ່າເນື້ອມັນນະ ຄວາມແໜ້ນນະ. ນ້ຳມັນປີ້ງວານນີ້ ສຸກ. ສຸກ ມັນຊິສຸກຍັງບໍ່ເປື່ອຍ ມັນຍັງບໍ່ເປື່ອຍ ມັນຍັງບໍ່ແຫ້ມ ຄືປາບໍ່ສຸກນີ້ ແຕ່ຈິງມັນສຸກເດ້ ແຕ່ເນື້ອມັນແໜ້ນ. ຕົ້ມໜ້ອຍໜຶ່ງພີ່ນ້ອງ. ມາເມື່ອຄືນນີ້ຕີຈັກໂມງວະ 12 ໂມງບໍ 12 ໂມງ ບ່າຍໂມງ ທ່ຽງຄືນ ເມື່ອຄືນທ່ຽງຄືນ ມາທ່ຽງຄືນ. ໂອ້ຍ ຍຸງກິນ ແຕ່ໝ່ອງຢູ່ນະຍຸງຫຼາຍຫຼາຍ ຍຸງ ໄປນັ່ງວານນີ້ ເມື່ອຄືນນີ້ເຕັມເລີຍ ເປັນກ້ຳເລີຍຍຸງ. ໜ້າຊິເອົາມຸ້ງກາງເອົາ ອົດຢູ່ສາກ່ອນ. ຢູ່ໄປເລື້ອຍໆ ມັນເປັນຕາຢູ່ກໍຊິຢູ່ໄປ. ເພິ່ນຖາມວານນີ້ ອັນເມື່ອຄືນນີ້ເນາະ ຖາມເມື່ອຄືນນີ້ ໄດ້ຢູ່ໄດ້ຢູ່ບໍ່ຄັບ ເພິ່ນວ່າ ຕອບວ່າ ຄັບ ຄັບ ອາ ຄືຊິຢູ່ໄດ້ບໍ່ ຢູ່ ຢູ່ໄດ້ຫຼືຢູ່ບໍ່ໄດ້ ຕອບວ່າ ຄັບ ຄັບ. ໂອເຄ ເພິ່ນຖາມ ຄົນກໍບໍ່ໄດ້ຄ່ອຍເຂົ້າປານໃດດອກ ບໍ່ລົງອາຫານນະ ໄປເມື່ອຄືນນີ້ 2 ຊົ່ວໂມງ 3 ຊົ່ວໂມງ ຍັງບໍ່ໄດ້ເຫັນຄົນເຂົ້າໄປກິນເລີຍ ໝູກະທະ ມັນຮ້ານບໍ່ໃຫຍ່. ບວບຫຼາຍອີ່ຫຼີເນາະ. ມີອັນເອື້ອຍຫຍັງເກາະ ພີ່ຜູ້ໃດແຫຼະ ຄົນແຖວອັນແຄມອຳເພີຊະນຸມານນະ ແຖວອຳເພີຊະນຸມານ ໃກ້ໆກັນນະ ຈັກຈັງຫວັດອີ່ຫຍັງ ເພິ່ນມາຖາມເມື່ອຄືນນີ້ ເຂົ້າໄປນັ່ງໃນວ່ານະ ເວົ້າໄທບໍ່ເປັນ ຕອບບໍ່ເປັນເລີຍ ຟັງນະເຂົ້າໃຈຢູ່ບໍ່ຮູ້ ແຕ່ເວົ້າບໍ່ເປັນ ຟັງນະກໍພໍໄດ້ຢູ່ ຟັງນະ ແຕ່ວ່າຕອບບໍ່ເປັນ ຟັງພໍເຂົ້າໃຈ ແຕ່ຊິເວົ້າກັບເຂົານະເວົ້າບໍ່ເຂົ້າໃຈ ເໝືອນເວົ້າບໍ່ເຂົ້າໃຈ ເວົ້າບໍ່ເປັນ ເຮັດເປື່ອຍນະ ອີກຈັກໜ້ອຍສາກ່ອນ ລຸງ ເປື່ອຍ ຕົ້ມເຖິງມັນເປື່ອຍ ມັນຄືບໍ່ເປື່ອຍວະ ມັນແບບບໍ່ຢາກເປື່ອຍບໍ ຈັ່ງນັ້ນນີ້ບໍ. ແລ້ວຮຽບຮ້ອຍ ເປື່ອຍຢູ່ບໍ່? ເປື່ອຍຫຼືບໍ່ເປື່ອຍບໍ່ຮູ້ ລອງປົ່ນເບິ່ງ ຊິເປັນຕາກິນຢູ່ບໍ່ ຄືປາບ້ານເຮົາຢູ່. ໂອ້ ລືມຕົ້ມໃສ່ໜໍ່ໄມ້ສົ້ມເນາະ ໜໍ່ໄມ້ສົ້ມກໍມີ ລືມ ລືມຊະ ຕົ້ມໃສ່ໜໍ່ໄມ້ສົ້ມ. ໃສ່ເປັນໂຕເນາະ ໂອ້ ໂຕບັກໃຫຍ່ເລີຍນີ້ ໂອ້ ບໍ່ໄດ້ນ້ອຍໆ ລົງໄປ ໄຂ່ພ້ອມນີ້. ແບບແຂງແບບປາບໍ່ສຸກ ໂອ້ໂຫ ໄຂ່ໝຸ່ນໝົດ. ແລ້ວຮຽບຮ້ອຍພຸ້ນລຸງເອີຍ ປົ່ນປາ ຝີມືນ້ອງມອດ ເອົາບັກເຂືອສອງໜ່ວຍພຸ້ນລຸງ. ໂອ້ ບໍ່ໄດ້ເກັບບັກຖົ່ວມາເນາະ ໂອເຄຢູ່ ແຊບຢູ່ ເນື້ອມັນແຂງໜ້ອຍໜຶ່ງ ກໍແຊບຢູ່ລຸງເອີຍ. ຄືນນີ້ລືມມາເຂົ້າ ມາຈັກໂມງວະ 5 ໂມງ ລຸກມາ 5 ໂມງ ລຸກມາເຂົ້າ ຈັກໂມງແລ້ວ ພີ່ເພິ່ນຈະພາໄປບໍ່ລຸງເອີຍ. ມາເດີ ກິນເຂົ້ານຳກັນແຊບໆ ປົ່ນປາ ປົ່ນປາດຸກ. ໄປເຮັດຫຍັງບໍ່ລຸງອະ? ບໍ່ໄດ້ເຮັດວຽກ ກໍຊິໄປຊ່ອຍເພິ່ນໄງ ກໍເລີຍຢູ່ແຕ່ໃນຫ້ອງ ໜຶ້ງເຂົ້າຖ້າເພິ່ນເນາະ. ຈັກຊິມາກິນຫຼືບໍ່ ອ້າຍກໍໄດ້ ເພາະອ້າຍເພິ່ນເຮັດງານກາງຄືນເດ້ ກາງເວັນເພິ່ນໄປພຸ້ນ.